ບັນດາສະມາຊິກສະພາແຫ່ງຊາດປະກອບຄຳເຫັນເຂົ້າໃສ່ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກປະຈຳປີ 2026 ຂອງອົງການກວດກາແຫ່ງລັດ ແລະ ມະຕິວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກ 5 ປີ 2021-2025 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026 ຂອງອົງການກວດສອບແຫ່ງລັດ. ໃນວາລະກອງປະຊຸມໄດ້ຮັບຟັງການລາຍງານ ແລະ ປະກອບຄຳຄິດເຫັນໃສ່ສອງຮ່າງມະຕິສະພາແຫ່ງຊາດ, ອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ທ່ານ ທັນຕາ ກອງຜາລີ ຮອງປະທານຄະນະກຳມາທິການແຜນການ, ການເງິນ ແລະ ການກວດສອບ ຕາງໜ້າກອງເລຂານຸການກອງປະຊຸມ ຜ່ານການຄົ້ນຄວ້າປະກອບຄຳເຫັນຢ່າງກວ້າງຂວາງ ແລະ ເລິກເຊິ່ງຂອງສະມາຊິກສະພາແຫ່ງຊາດ ຕໍ່ກັບບົດສະຫຼຸບການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025, ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດສອບແຫ່ງລັດ ເປັນຕົ້ນ ວຽກງານກວດກາຕາມຜົນການກວດສອບມີສາມເປົ້າໝາຍ, ກວດກາການຊົດເຊີຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບທີ່ເກີດຈາກອຸບັດຕິເຫດສັນເຂື່ອນ D ຂອງເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍ, ກວດກາລົງເລິກຄວາມຮັບຜິດຊອບຂອງພະນັກງານການກວດກາການຂຸດຄົ້ນ ແລະ ສົ່ງອອກແຮ່ທາດແບບທົດລອງ, ກວດກາແຫຼ່ງລາຍຮັບລາຍຈ່າຍ ແລະ ການຄຸ້ມຄອງນຳໃຊ້ເງິນກອງທຶນທາງ, ກວດກາໂຄງການລົງທຶນຂອງລັດມູນຄ່າ 10 ຕື້ຂຶ້ນໄປ ແລະ ມູນຄ່າຫຼຸດ 10 ຕື້ລົງມາ, ກວດກາເຂດເສດຖະກິດພິເສດໃນທົ່ວປະເທດ, ກວດກາໂຄງການປັບປຸງກໍ່ສ້າງລະບົບນ້ຳປະປານະຄອນຫຼວງວຽງຈັນ ທີ່ນຳໃຊ້ບ້ວງເງິນກູ້ຢືມ 100 ລ້ານໂດລາສະຫະລັດ ແລະ ບ້ວງເງິນກູ້ຢືມ, ກວດກາການນຳເຂົ້ານ້ຳມັນເຊື້ອໄຟທີ່ມີການຍົກເວັ້ນພາສີອາກອນ, ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຂອງລັດຖະບານ, ກວດກາຖານລາຍຮັບຫົວໜ່ວຍທຸລະກິດພາຍໃນ ແລະ ຕ່າງປະເທດ ແລະ ຖານລາຍຮັບຫົວໜ່ວຍວິຊາການຂອງອົງການບໍລິຫານລັດ, ການອອກໃບຕາດິນ ແລະ ການເສຍພາສີທີ່ດິນໃຫ້ລັດ ແລະ ການຄຸ້ມຄອງຊັບສິນຂອງລັດ, ການນຳເຂົ້າພາຫະນະທີ່ບໍ່ຖືກຕ້ອງຕາມກົດໝາຍ, ລະບຽບການ ແລະ ຕິດຕາມຊຸກຍູ້ການຈ່າຍຄ່າຊົດເຊີຍໃຫ້ປະຊາຊົນທີ່ຖືກຜົນກະທົບຈາກໂຄງການກໍ່ສ້າງທາງລົດໄຟລາວ-ຈີນ ແລະ ວຽກງານກວດກາໂຄງການອື່ນໆຕື່ມອີກ. ການຈັດຕັ້ງປະຕິບັດກົດໝາຍ ແລະ ມະຕິກອງປະຊຸມສະພາແຫ່ງຊາດ ຍັງບໍ່ທັນເຂັ້ມງວດເທົ່າທີ່ຄວນ ເປັນຕົ້ນ ກົດໝາຍວ່າດ້ວຍການກວດກາລັດ ມາດຕາ 20 ຂໍ້ 2 ແລະ ມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 139/ສພຊ ໄດ້ກຳນົດໃຫ້ລັດຖະບານຊີ້ນຳເປົ້າໝາຍທີ່ຖືກກວດກາ ແລະ ອົງການປົກຄອງເປົ້າໝາຍທີ່ຖືກກວດກາ ຕ້ອງສືບຕໍ່ປະສານສົມທົບກັບອົງການກວດກາແຫ່ງລັດ ແຈກແຍກເບິ່ງຜົນການສັງລວມການກວດກາດັ່ງກ່າວ ມາຮອດປັດຈຸບັນໄດ້ຮັບການແກ້ໄຂເທົ່າໃດ, ພ້ອມທັງຈັດລຳດັບຄວາມສຳຄັນໃນການແກ້ໄຂຜົນການກວດກາ ເປັນຕົ້ນ ລະດັບໃດແມ່ນສະພາແຫ່ງຊາດ, ລະດັບໃດແມ່ນລັດຖະບານ, ແມ່ນຂອງກະຊວງ, ອົງການສະພາປະຊາຊົນຂັ້ນແຂວງ ແລະ ອົງການປົກຄອງທ້ອງຖິ່ນເປັນຜູ້ແກ້ໄຂ ແລະ ບັນຫາທີ່ຄວນຈະແກ້ໄຂມີບັນຫາໄລຍະສັ້ນ, ໄລຍະຍາວ ແລະ ຕ້ອງແກ້ໄຂທັນທີມີຫຍັງແດ່? ເພື່ອລາຍງານສະພາແຫ່ງຊາດພິຈາລະນາ. ມາຮອດປັດຈຸບັນກໍຍັງບໍ່ໄດ້ຮັບການລາຍງານຄວາມຄືບໜ້າການປະຕິບັດດັ່ງກ່າວ. ສ່ວນຮ່າງມະຕິການສະຫຼຸບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ອົງການກວດສອບແຫ່ງລັດ ທີ່ໄດ້ມີຄວາມພະຍາຍາມປະຕິບັດການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ເຖິງ 2025 ປະຈຳປີ 2025 ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງອົງການກວດສອບແຫ່ງລັດ ດ້ວຍຄວາມຮັບຜິດຊອບສູງ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດທີ່ພົ້ນເດັ່ນ, ຂໍ້ຄົງຄ້າງ ແລະ ບັນດາບົດຮຽນທີ່ຖອດຖອນໄດ້. ບົດສະຫຼຸບລາຍງານ ເປັນຕົ້ນ ການແກ້ໄຂຜົນການກວດສອບປະຈຳປີ 2024 ຕາມມະຕິເລກທີ 140/ສພຊ ປະກອບມີສີ່ຂໍ້: ງົບປະມານແຫ່ງລັດ, ຂົງເຂດການກູ້ຢືມ ແລະ ຊ່ວຍເຫຼືອລ້າ, ຂົງເຂດທະນາຄານ ແລະ ວິສາຫະກິດລົງທຶນ. ຜົນການກວດສອບປະຈຳປີ 2025 ຂົງເຂດງົບປະມານ ໃຫ້ຫົກກະຊວງ, 17 ແຂວງ ແລະ ນະຄອນຫຼວງ ປະຕິບັດ 26 ມາດຕະການ. ຂົງເຂດໂຄງການກູ້ຢືມ ແລະ ຊ່ວຍເຫຼືອລ້າ ໃຫ້ຫ້າກະຊວງ ປະຕິບັດເຈັດມາດຕະການ. ຂົງເຂດທະນາຄານ ໃຫ້ຫ້າທະນາຄານ ປະຕິບັດຫົກມາດຕະການ. ມາດຕະການໃຫ້ຫ້າກະຊວງ ແລະ ສາມແຂວງ ປະຕິບັດ 11 ມາດຕະການ. ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ ດຳເນີນການກວດສອບໄລຍະ 5 ປີຜ່ານມາ ໄດ້ 600 ເປົ້າໝາຍ ເທົ່າກັບ 100 ສ່ວນຮ້ອຍຂອງແຜນການ, ກວດເຫັນການລະເມີດວິໄນແຜນການການເງິນຂອງຫົວໜ່ວຍງົບປະມານຢູ່ສູນກາງ ແລະ ທ້ອງຖິ່ນ. ຍັງມີບາງດ້ານຈະຕ້ອງສືບຕໍ່ປັບປຸງແກ້ໄຂ ເປັນຕົ້ນ: ໜຶ່ງ, ການຈັດຕັ້ງປະຕິບັດບາງວຽກ ບາງມາດຕາຂອງກົດໝາຍວ່າດ້ວຍການກວດສອບແຫ່ງລັດ ຍັງບໍ່ໄດ້ຮັບການຈັດຕັ້ງປະຕິບັດໃຫ້ມີຜົນສັກສິດ ເປັນຕົ້ນ ມາດຕາ 14 ປະເພດການກວດສອບ, ໂດຍສະເພາະກວດສອບຜົນການຈັດຕັ້ງປະຕິບັດ. ມາດຕາ 40 ການແກ້ໄຂຜົນການກວດສອບ ໂດຍສະເພາະລັດຖະມົນຕີ, ຫົວໜ້າອົງການ, ເຈົ້າແຂວງ, ເຈົ້າຄອງນະຄອນຫຼວງ ຫຼື ຜູ້ເປັນຫົວໜ້າຂອງເປົ້າໝາຍກວດສອບ ຕ້ອງໄດ້ແກ້ໄຂຜົນການກວດສອບໃຫ້ສຳເລັດພາຍໃນ 1 ປີ, ແຕ່ຍັງເຮັດບໍ່ທັນໄດ້. ກໍລະນີລັດຖະມົນຕີ, ຫົວໜ້າອົງການ, ເຈົ້າແຂວງ, ເຈົ້າຄອງນະຄອນ ຫຼື ຜູ້ເປັນຫົວໜ້າຂອງເປົ້າໝາຍກວດສອບ ຫາກແກ້ໄຂຜົນການກວດສອບບໍ່ສຳເລັດພາຍໃນ 1 ປີ, ອົງການກວດສອບມີສິດສະເໜີໃຫ້ພາກສ່ວນກ່ຽວຂ້ອງແກ້ໄຂໄປຕາມແຕ່ລະກໍລະນີ ຕາມມາດຕາ 72, 73, 74, 75, 76, 77, 78, 79, 80, 81 ແລະ 82. ພາຍຫຼັງທີ່ຮັບຟັງການລາຍງານແລ້ວ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນໃສ່ຮ່າງມະຕິດັ່ງກ່າວ, ໂດຍລວມແລ້ວກໍເຫັນດີນຳທາງກອງເລຂາອະນຸກຳມະການທີ່ຮ່າງ ແລະ ສະຫຼຸບສັງລວມການຈັດຕັ້ງປະຕິບັດວຽກງານດັ່ງກ່າວຕະຫຼອດໄລຍະຜ່ານມາ ແລະ ສະເໜີໃຫ້ທາງກອງເລຂາ ແລະ ສັງລວມຄືນບາງເນື້ອໃນ ແລະ ຕົວເລກບາງດ້ານໃນການກວດສອບທີ່ເຫັນວ່າຍັງບໍ່ທັນກົມກຽວ ແລະ ຖືກຕ້ອງຊັດເຈນ. ຈາກນັ້ນ, ທ່ານປະທານກອງປະຊຸມກໍໄດ້ສະຫຼຸບສັງລວມການປະກອບຄຳຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດເຂົ້າເພີ່ມຕື່ມໃສ່ຮ່າງມະຕິຂອງທັງສອງສະບັບນີ້ ເພື່ອນຳໄປຮຽບຮຽງຄືນ ແລະ ຈັດວາງໃສ່ແຕ່ລະມາດຕາໃຫ້ຊັດເຈນຄັກແນ່ ແລະ ມີຄວາມສົມບູນ ແລະ ຈະນຳໄປຈັດຕັ້ງປະຕິບັດ ແລະ ຮັບຮອງເອົາ.